ຈະເລີນພອນ ສາທຸຊົນ ຕົນຍາດໂຍມ ຜູ້ໃຝ່ບຸນໃຝ່ກຸສົນທັງຫຼາຍ. ມື້ນີ້ກະຫຼັງຈາກທີ່ວ່າທຳວັດແລງ ຫຼືໄຫວ້ພະເສັດແລ້ວ ສຳເລັດ ກະຊິໄດ້ມາເວົ້າສູ່ຟັງ ຫຼືວ່າມາບັນຍາຍ ເພື່ອທຳມະ ເພື່ອເປັນຂໍ້ຄິດໃນການໃຊ້ຊີວິດປະຈຳວັນເນາະ ສັດທາຍາດໂຍມ. ກະເພື່ອໃນຊ່ວງຍາມຄ່ຳຍາມແລງ ສັດທາຍາດໂຍມ ແມ່ອອກເນາະ ກະຖືວ່າເປັນການທຳບຸນອັນໜຶ່ງ ເພິ່ນວ່າ ບຸນຍາມຄ່ຳໃຫ້ເກັບດອກໄມ້ ບູຊາສາດໃສ່ພະລັດຕະນະໄຕ ກຸນແກ້ວທັງສາມປະການ. ອັນນັ້ນເຂົາເອີ້ນວ່າບຸນຍາມຄ່ຳ ໃຫ້ແຕ່ງຂັນຫ້າ ໄຫວ້ພະບູຊາພະລັດຕະນະໄຕ ສັດທາຍາດໂຍມ ລະນຶກເຖິງບຸນຄຸນພະພຸດ ພະທຳ ພະສົງ ລະນຶກເຖິງບຸນຄຸນບິດາມານດາ ພໍ່ແມ່ຄູບາອາຈານ ເອີ້ນວ່າຜູ້ທີ່ຮູ້ຈັກຄຸນ ຮູ້ຈັກຄຸນ ລະນຶກເຖິງຄວາມງາມຄວາມດີ. ມື້ນີ້ກະຊິມາສະແດງຄວາມດີອົກດີໃຈ ສັດທາຍາດໂຍມ ກະມາໂອ້ລົມ ມາເວົ້າສູ່ຟັງ ຢູ່ໃນເຟສບຸກ ຫົງສາເທບໄກສອນເດີ ສັດທາຍາດໂຍມ ເພາະວ່າໄລຟ໌ສົດເພື່ອສະແດງຄວາມຂອບອົກຂອບໃຈມາຍັງສັດທາຍາດໂຍມ ຜູ້ທີ່ມາຕໍ່ຍອດ ຫຼືຜູ້ທີ່ມາໂປໂມທະນາສ້າງບູລະນະກຸຕິ ຢູ່ທີ່ວັດພູສະແກ້ວ ຫຼັກ 4 ກະເຮົານີ້ເນາະ ກະຂໍຂອບໃຈສັດທາຍາດໂຍມຜູ້ທີ່ເສຍສະຫຼະປັດໄຈ ເທື່ອລະ 10 ເທື່ອລະແສນ 2 ແສນ ກະວ່າກັນໄປເນາະ ຖືວ່າເປັນບຸນອັນໜຶ່ງ ສຳລັບສັດທາຍາດໂຍມ ກະຊິໄດ້ມາສະແດງຄວາມຮູ້ບຸນຄຸນ ຄວາມຂອບອົກຂອບໃຈສັດທາຍາດໂຍມຜູ້ທີ່ບໍລິຈາກ ບໍ່ວ່າຈະເປັນສັດທາໂຍມແມ່ຂີ້ເນາະ ເພິ່ນໄດ້ມາໂປໂມທະນາ ມີປັດໄຈ 500,000 ກີບ ນຳຄູບາຢູ່ທີ່ວັດພູສະແກ້ວນີ້ ກໍຂໍຂອບອົກຂອບໃຈເດີ ສັດທາຍາດໂຍມຜູ້ໄດ້ມາບໍລິຈາກທາສີບູລະນະປະຕິສັງຂອນກຸຕິຍາທານ ຫຼືວ່າກຸຕິຍາທານຕາ ທີ່ດົນນານມາແລ້ວ ທີ່ຍັງບໍ່ທັນບູລະນະປະຕິສັງຂອນໃໝ່ຄືນ. ສະນັ້ນມັນກະດອກ ມັນກະໂດກໄປເບິດລະ. ສະນັ້ນແຫຼະ ໄດ້ໂອກາດ ໄດ້ເວລາ ອາດຕະມາພາບກະໄດ້ມາພັກພາອາໄສ ຈຶ່ງໄດ້ມາຕົກລົງກັນ ມາເຫັນດີ ປຶກສາຫາລືພໍ່ແມ່ຄູບາອາຈານພາຍໃນວັດ ເຫັນດີກັນ ກໍເລີຍຕົກລົງມາບູລະນະປະຕິສັງຂອນໃຫ້ມັນຈົບມັນງາມ ຕາມກຳລັງສັດທາຍາດໂຍມ ຜູ້ໃດທີ່ມາເສຍສະຫຼະນ້ຳໃຈມາຊ່ວຍເຫຼືອ ບໍ່ຈະເປັນສີ ຫຼືວ່າສີທາບານປະຕູ ຫຼືວ່າສີຮອງພື້ນ ສີທາສຳເລັດເລີຍ ເອີ້ນວ່າສີ ອັນນັ້ນ ກະສາທຸໂມທະນາ ສັດທາຍາດໂຍມຜູ້ໃດຢາກປະກອບສ່ວນກະໂມທະນາໄດ້ເດີ ຕາມກຳລັງຕາມສັດທາ ເພາະຊ່ວງນີ້ກະກຳລັງດຳເນີນ ກຳລັງເຮັດ ອີງຕາມສະພາບແວດລ້ອມ ອີງຕາມສະພາບອາກາດ ມັນບໍ່ຕົກ ເຮົາກະຊິໄດ້ດຳເນີນໃນການເຮັດກິດຈະວັດ ກິດຈະກຳຂອງວັດ ສັດທາຍາດໂຍມເນາະ. ສະນັ້ນສັດທາຍາດໂຍມຜູ້ທີ່ໂປໂມທະນາ ຫຼືວ່າອັນສັດທາໃໝ່ ຄົນເກົ່າກໍດີ ຫຼື ຜູ້ທີ່ເຄີຍມາປະກອບສ່ວນບຸນສ່ວນກຸສົນນຳຄູບາ ກໍສາທຸໂມທະນາບຸນ ໃຫ້ເປັນບຸນເປັນກຸສົນນຳກັນເດີ ນຳດຽວ ສັດທາຍາດໂຍມເນາະ. ເພິ່ນວ່າຂຸດນ້ຳບໍ່ ກໍ່ສາລາກຸຕິວິຫານ ສ້າງສະພານຂ້າມຂົວແມ່ນ້ຳ ກໍຖືວ່າເປັນບຸນອັນຍິ່ງໃຫຍ່ໄພສານ. ປຽບຢ່າງໜຶ່ງກໍຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້. ມີຄົນຮັກຄົນແພງ ມີຄົນຊ່ວຍເຫຼືອ ຄັນເຮົາທຳບຸນຂຸດນ້ຳບໍ່ ກໍ່ກຸຕິວິຫານ ກໍ່ສະພານຂ້າມແມ່ນ້ຳ ອັນຍິ່ງໃຫຍ່ ຄົນໄດ້ໄປ. ຖ້າເຮັດກຸຕິ ແມ່ອອກບໍ່ອອກ ຫຼາຍໆອົງຫຼາຍຄົນກໍໄດ້ອາໄສ ໄດ້ມາຢູ່ ໄດ້ມາພັກ ໄດ້ມານອນ ໄດ້ມາຢູ່ນຳ ທີ່ວ່າໄດ້ມາສະເຫວີຍ ຄືໄດ້ມາຊົມໃຊ້ວ່າຊີ້. ໃຫ້ ຄັນວ່າເປັນພໍ່ແມ່ຄູບາອາຈານກໍໄດ້ໃຊ້ ມາຢູ່ມາພັກມາອາໄສຢູ່ນີ້ ຖືວ່າເຮົາກໍຜູ້ເຮັດ ເວົ້າງ່າຍໆຊະ ຜູ້ບໍລິຈາກຊັບ ບໍລິຈາກບຸນ ເອີ້ນວ່າບູລະນະໃຫ້ເປັນວັດຖຸຄົງຖານ ວັດຖຸຖາວອນຢູ່ໃນວັດ ສັດທາຍາດໂຍມ ໂດຍທີ່ບໍ່ມີຜູ້ໃດເອົາໄປນຳໄດ້. ເຊັ່ນວ່າເຮົາໂມທະນາສ້າງກຸຕິວິຫານ ສ້າງສາລາໂຮງທຳ ປະມານນີ້ ສ້າງຫໍກອງບູລະນະ ຊ່ອຍເຫຼືອພໍ່ແມ່ຄູບາອາຈານນີ້ກໍໄດ້ບຸນຫຼາຍໆເດ້ ເພາະວ່າເຮົາໄດ້ຮ່ວມ ເຮົາໄດ້ຮ່ວມສັດທານຳເພິ່ນ ເພິ່ນພາເຮັດພາທຳນີ້ກໍຖືວ່າເຮົາຫາໂອກາດຍາກ ໂດຍສະເພາະໃນບ່ອນທີ່ວ່າ ວັດທີ່ຂາດເຂີນ ຢູ່ເຂດນອກ ຫຼືວ່າເຂດທີ່ວ່າເຮົາ ເພິ່ນທີ່ວ່າບໍ່ມີກວ່າເຮົານະ ເຮົາໄປຊ່ອຍເຫຼືອນີ້ ເປັນບຸນອັນຍິ່ງໃຫຍ່ເດ້ ແມ່ອອກບໍ່ອອກ. ເພິ່ນກໍດີໃຈ ເພິ່ນໄດ້ມາ ໄດ້ເຫັນເຮົານີ້ມາເອົາວັດຖຸ ຫຼືວ່າປັດໄຈມາຖວາຍ ເພິ່ນກໍດີໃຈ ແລະກໍຍິນຍອມ ແລະກໍດີ ປຶ້ມອົກປຶ້ມໃຈ ພາສາອັງກິດເພິ່ນວ່າ ໂອ້ ອີ່ມບຸນອີ່ມ ແມ່ນພາສາອັງກິດ ພາສາໄທເພິ່ນວ່າ ອີ່ມບຸນອີ່ມກຸສົນ ພາສາລາວຄືກັນ ອີ່ມດ້ວຍຄວາມງາມຄວາມດີ ລົງວັດລົງວາກະໄດ້ທຳບຸນແລ້ວກະສະບາຍໃຈເນາະ. ເຫັນບໍ່ວ່າບຸນຈະເກີດ ຫຼື ບຸນຈະສຳເລັດໃນການບຸນນີ້ກະມີຢູ່ສາມບໍ່ ແມ່ນວ່າ ໜຶ່ງ ບຸນຈະສຳເລັດດ້ວຍການທີ່ຄິດແລ້ວ ຄິດແລ້ວ ແຕ່ຍັງບໍ່ທັນໄດ້ໃຫ້ກໍສຳເລັດເດ້ ແມ່ອອກບໍ່ ສຳເລັດບຸນ ເພາະວ່າເຮົາມີຈິດໃຈທີ່ວ່າຢາກໃຫ້ແລ້ວ ກໍຖືວ່າມັນກໍເປັນບຸນເນາະ. ໃນເມື່ອທັນໄດ້ໃຫ້ກໍບໍ່ໄດ້ເສຍດາຍເນາະ. ໃນເມື່ອໃນຂະນະທີ່ໃຫ້ແລ້ວ ກໍໃຫ້ຍິນຍອມ ໃຫ້ດີອົກດີໃຈເນາະ. ໃນເມື່ອເຮົາໃຫ້ວັດຖຸບໍລິຈາກທານນຳເພິ່ນແລ້ວ ເຮົາກໍໃຫ້ສະແດງຄວາມດີອົກດີໃຈພໍ່ແມ່ຄູບາອາຈານ. ໃນເມື່ອໃຫ້ແລ້ວ ກໍບໍ່ໃຫ້ຄິດຄຳໜຶ່ງເຖິງວ່າ ເຮົາໃຫ້ໄປແລ້ວ ເຮົາກໍເສຍດາຍປັດໄຈ ເສຍດາຍວັດຖຸ ເສຍດາຍວັດຖຸສິ່ງຂອງຕ່າງໆ ທີ່ວ່ານຳຖວາຍໃຫ້ເພິ່ນ. ອັນນີ້ບໍ່ໃຫ້ຄິດໄປ ບໍ່ໃຫ້ຄິດນຳ ເພາະວ່າສິ່ງທີ່ເຮົາອັນນະ ເຮົາຖວາຍໄປແລ້ວ ກໍຖືວ່າມັນເປັນບຸນ ເປັນກຸສົນຂອງເຮົາ. ສະນັ້ນແລ້ວ ການໃຫ້ທານ ຫຼືວ່າເປັນຊັບ ຖານະຄືການໃຫ້ ແມ່ອອກບໍ່ອອກ. ຖານະຄືການໃຫ້ ກໍຄືຄູ່ຄົນທີ່ຈະໃຫ້ເຮົານີ້ນະ ເຂົາກໍຈະມີຈິດໃຈອັນສູງສົ່ງເດ້ ຈຶ່ງສາມາດຈະໃຫ້ຄົນຄົນນັ້ນ. ແລະຜູ້ທີ່ຮັບຈາກເຮົານັ້ນ ເຂົາກໍຈະຢູ່ຕ່ຳກວ່າເຮົາຢູ່ສະເໝີ ແມ່ອອກບໍ່ອອກ. ຜູ້ທີ່ໃຫ້ຄືຢູ່ສູງ ຜູ້ທີ່ມີສິນ ມີສິນຫ້າສົມບູນແບບ ຄົບທັງຫ້າຂໍ້ ຈຶ່ງສາມາດມີຈິດໃຈເອື້ອອາລີ ຈາຄະ ການແບ່ງປັນໃຫ້ຄົນອື່ນໄດ້ຮັບບຸນກຸສົນຈາກເຮົານະ. ອັນນີ້ເພິ່ນວ່າຜູ້ໃຫ້ຕ້ອງສູງກວ່າຜູ້ຮັບຢູ່ສະເໝີເດີ ສັດທາຍາດໂຍມ. ສະນັ້ນເຮົາຕ້ອງຮຽນເປັນຜູ້ໃຫ້ທີ່ດີ, ເຮົາເປັນຄົນທີ່ສາມາດເສຍສະຫຼະ ມີເສຍສະຫຼະນ້ຳຈິດນ້ຳໃຈ ເພື່ອຈະໃຫ້ຄົນທີ່ຢູ່ອ້ອມຂ້າງ ຫຼື ເອົາໃຫ້ຄົນທີ່ຕົກທຸກໄດ້ຍາກ ເພື່ອເປັນການສົງເຄາະ. ສະນັ້ນມື້ນີ້ອາດຕະມາພາບກໍມາສະແດງຄວາມດີອົກດີໃຈສັດທາຍາດໂຍມທີ່ໄດ້ມາປະກອບສວນບູລະນະປະຕິສັງຂອນ ທາສີກຸຕິວິຫານຍະຖານຕາເນາະ. ກະ ຫຼາຍໆ ສັດທາຍາດໂຍມທີ່ໄດ້ເຂົ້າມາບໍລິຈາກ ຫຼືເອີ້ນວ່າບໍລິຈາກທານ ກະຈຶ່ງໂປໂມທະນາບຸນ ກະຊິໄດ້ເວົ້າສູ່ຟັງທາງໂລກໂຊຊຽວ ຫຼືວ່າທາງເຟສບຸກ ທາງໂລກອອນລາຍເດີ. ກະໜຶ່ງກະມີສັດທາຄອບຄົວແມ່ນ້ອຍເນາະ ເພິ່ນກະໄດ້ມາບໍລິຈາກ 199,000 ກີບ ບໍລິຈາກຊື່ສີໃຫ້ພໍ່ແມ່ຄູບາອາຈານເນາະ. ອັນນີ້ກະສາທຸໂມທະນາສັດທາຍາດໂຍມ ໃຫ້ເປັນບຸນເປັນກຸສົນເດີ ແມ່ນ້ອຍເດີ ໃຫ້ຈະເລີນຈະເລີນ ທຳມາຄ້າຂຶ້ນ ຢູ່ດີມີແຮງ ສຸກກາຍສຸກໃຈ ແລະກະຕາມໄປດ້ວຍຄອບຄົວແມ່ອອກຈິນຕະນາ ນີ້ກະເພິ່ນກະສາທຸເດີ ແມ່ອອກຈິນຕະນາ ເພິ່ນກະໄດ້ມາໂປໂມທະນາເຊັ່ນດຽວກັນໄດ໋ ມີປັດໄຈ 100,000 ກີບ. ອັນນີ້ຂໍໂມທະນາບຸນໃຫ້ທຳມາຄ້າຂຶ້ນເດີ ສັດທາຍາດໂຍມຜູ້ທີ່ໄດ້ມາຮ່ວມບຸນຮ່ວມກຸສົນ ສ້າງກຸຕິວິຫານ ຂຸດນ້ຳບໍ່ ກໍ່ສາລາ ຂ້າມສະພານ ຂ້າມແມ່ນ້ຳ ອັນນີ້ກະໃຫ້ເປັນບຸນເປັນກຸສົນນຳກັນເດີ. ແລະກະຕາມດ້ວຍຄອບຄົວແມ່ອອກກາດເນາະ ອັນນີ້ກະບ້ານໂພນສະອາດເຮົານີ້ແຫຼະ ເພິ່ນກະໄດ້ມາໂປໂມທະນານຳຄູບາ ມີປັດໄຈ 100,000 ກີບ. ອັນນີ້ກະມາສະແດງຄວາມຂອບອົກຂອບໃຈສັດທາຍາດໂຍມທາງໂລກໂຊຊຽວ ຫຼືອອນລາຍເຮົາເດີ ຜູ້ໃດເຂົ້າມາຮັບຊົມຮັບຟັງກະສາທຸໂມທະນາບຸນ. ແລະກະມີແມ່ອອກຫວານໃຈ ໂອ້ ບໍ່ທຳມະດາເນາະ ຊື່ກະງາມ ງາມກວ່າຂອງ ມີປັດໄຈ 50,000 ກີບ. ໂອ້ ອັນນີ້ສາທຸເດີ ເພິ່ນກະໄດ້ມາຈິດໃຈເອື້ອເອື້ອອາຣີເນາະ ໄດ້ມາປະກອບສ່ວນນ້ຳໃຈ ທານເທື່ອລະເລັກເທື່ອລະນ້ອຍ ກະເປັນບຸນຄືກັນໄດ໋ແມ່ອອກເນາະ. ແລ້ວກະມີແມ່ອອກກິ່ງຫອມສະຫວັດ ເພິ່ນກະໄດ້ມາໂປໂມທະນາ 200,000 ກີບເນາະ. ອັນນີ້ກະສາທຸໂມທະນາບຸນ ເປັນບຸນເປັນກຸສົນນຳກັນເດີ ໃຫ້ທຳມາຄ້າຂຶ້ນ ຢູ່ດີມີແຮງ ສຸກກາຍສຸກໃຈ ຜູ້ທີ່ໄດ້ມາບໍລິຈາກທານ ມາປະກອບປັດໄຈຊື່ສີນຳພໍ່ແມ່ຄູບາອາຈານ ກະໃຫ້ໄດ້ບຸນໄດ້ກຸສົນເດີແມ່ອອກເດີ. ແລ້ວກະມີຄອບຄົວພໍ່ອອກສຸນທອນ ມີປັດໄຈ 100,000 ກີບ ເພິ່ນກະໄດ້ໂປໂມທະນາມາຕໍ່ ໂປໂມທະນາຊື່ສີນຳຄູບາຄືກັນເນາະ. ກະໃຫ້ຢູ່ດີມີແຮງເດີ ພໍ່ອອກສຸນທອນເດີ ໃຫ້ຈະເລີນຈະເລີນ ທຳມາຄ້າຂຶ້ນ ສຸຂີສຸຂັງ ມັ່ງຄັ່ງສົມບູນ ສັດທາຍາດໂຍມ. ແລະກະຕາມດ້ວຍສັດທາແມ່ອອກຈັນທະລາເນາະ ເພິ່ນກະໄດ້ມາໂປໂມທະນາ ມີປັດໄຈ 200,000 ກີບ. ອັນນະ ສາທຸເດີ ໃຫ້ທຳມາຄ້າຂຶ້ນ ຈະເລີນກ້າວໜ້າ ຮຸ່ງເຮືອງໃນຄອບຄົວເຮືອນຊານ ຢູ່ຮົ່ມກິນເຢັນ ຢູ່ດີມີແຮງ ໄປບໍ່ຂ້າມມາບໍ່ຂອງ ສະດວກສະບາຍໃນການທຳມາຄ້າຂາຍ ກະໃຫ້ຢູ່ດີມີແຮງ ໃຫ້ຈະເລີນ ໃຫ້ຂາຍດີຂາຍໝານເດີ ສັດທາຍາດໂຍມ. ເພິ່ນວ່າທຳການຄ້າຫາກຳໄລໄດ້ງ່າຍ ຂາຍສິ່ງໃດກະໃຫ້ໄດ້ກຳໄລນັ້ນແມ່ນໂຊກໝານ. ບໍ່ວ່າເຈົ້າຊິຂາຍຢູ່ບ້ານຫຼືນອກບ້ານ ກະໃຫ້ມີຄົນໄຫຼຫຼັ່ງເຂົ້າມາຊື້ຊື່ນຊົມເດີ ໃຫ້ນຳສິນຄ້າຂອງເຈົ້າຢູ່ບໍ່ຢຸດບໍ່ເຊົາເດ້. ແລະກະຕາມໄປດ້ວຍສັດທາແມ່ອອກຍິງຍຸ້ຍ ເອົາ ອັນນີ້ກະເພິ່ນກະໄດ້ມາໂປໂມທະນາ ສາທຸເດີ ແມ່ອອກຍິງຍຸ້ຍເດີ. ທາງພໍ່ແມ່ຄູບາອາຈານເຮົາກະຮັບເປັນທີ່ຮຽບຮ້ອຍ ກະມາສະແດງຄວາມຂອບອົກຂອບໃຈ ມີປັດໄຈ 200,000 ກີບ. ອັນນີ້ກະມາສະແດງຄວາມດີອົກດີໃຈໃຫ້ສັດທາຍາດໂຍມທາງເຟສບຸກ ໂດຍທີ່ເພິ່ນໄດ້ໂປໂມທະນາທາງໂລກໂຊຊຽວ ທາງໂລກອອນລາຍ ກະເລີຍກະມາໄລຟ໌ສົດໃນມື້ນີ້ ໃນຄ່ຳຄືນມື້ນີ້ ກະຖືວ່າປັດໄຈທີ່ວ່າສັດທາຍາດໂຍມໄດ້ມາປະກອບສ່ວນ ໄດ້ໂປໂມທະນາເທື່ອລະສິບ ເທື່ອລະແສນ ກະຊິໄດ້ໄປຊື້ສີທາກຸຕິເດີ ແມ່ອອກ ບໍ່ອອກເນາະ ບູລະນະໃຫ້ມັນງາມກວ່າເກົ່າ ໃຫ້ມັນຊື່ສີຍັງຫຼາຍຢ່າງຢູ່. ສະນັ້ນແລ້ວກະຂໍຂອບອົກຂອບໃຈສັດທາຍາດໂຍມ ຄືມີແມ່ອອກເພິ່ນກະມາໂປໂມທະນາ ຄືມີແມ່ອອກຂີ້ ພິມມະສອນ ແມ່ໂຍມແມ່ຂີ້ເດີ ພິມມະສອນ ໃຫ້ສະແດງຄວາມດີອົກດີໃຈເດີ ໂຍມແມ່ຂີ້ເດີ. ພິມມະສອນມີປັດໄຈ 500,000 ກີບ ໄດ້ໄປຕໍ່ຍອດນຳພໍ່ແມ່ຄູບາອາຈານຢູ່ທີ່ວັດຫຼັກ 4 ວັດພູສະແກ້ວ ບ້ານໂພນສະອາດນີ້ເນາະ ກະໃຫ້ເປັນບຸນເປັນກຸສົນເດີ ໃຫ້ຢູ່ດີມີແຮງ ສ້າງລຸງປຸກຂຶ້ນ ສ້າງຮັ່ງຄູນມີ ໜ້າທີ່ການງານການຮຸ່ງເຮືອງ ຄອບຄົວເຮືອນຊານຢູ່ຮົ່ມກິນເຢັນ ໃຫ້ຈະເລີນຈະເລີນເດີແມ່ຂີ້ເດີ. ແລະກະຕາມໄປດ້ວຍສັດທາແມ່ອອກພອນເພັດ ເອົາ ອັນນີ້ແມ່ອອກພອນເພັດເນາະ ມີປັດໄຈ 100,000 ກີບ ກະຢູ່ດີມີແຮງ ຂໍຂອບອົກຂອບໃຈເດີແມ່ອອກພອນເພັດເດີ. ໃຫ້ຢູ່ດີມີແຮງ ໃຫ້ສຳເລັດໃນໜ້າທີ່ການງານ ການຄົງຮຸ່ງເຮືອງ ໃຫ້ຈະເລີນໃນຄອບຄົວເຮືອນຊານ ຢູ່ດີມີແຮງໃນທຸກໜ້າທີ່ການງານຂອງເຈົ້າຂອງ ໃຫ້ສຳເລັດດ້ວຍຄຸນງາມຄວາມດີ. ທີ່ໄດ້ອະນຸໂມທະນາ ທີ່ໄດ້ມາສະຫຼະປັດໄຈໃຫ້ແກ່ພໍ່ແມ່ຄູບາອາຈານແຕ່ເຮົາ ສ້າງວັດສ້າງວາເນາະ ແລະກະຕາມໄປດ້ວຍແມ່ອອກນົກ ບ້ານໂພນສະອາດເນາະ ເພິ່ນກໍໄດ້ມາອະນຸໂມທະນາຕໍ່ຍອດ ຫຼືວ່າໄດ້ປະກອບສ່ວນສັດທາຊື່ສີ ມີປັດໄຈ 100,000 ກີບເດີ ແມ່ອອກນົກເດີ ໃຫ້ຈະເລີນຈະເລີນ ຢູ່ດີມີແຮງ ໃຫ້ສຳເລັດສຳເລັດດ້ວຍຄວາມງາມຄວາມດີ ປາດຖະໜາສິ່ງໃດປະການໜຶ່ງເປັນໄປໂດຍຊອບແລ້ວ ຂໍໃຫ້ປາດຖະໜານັ້ນຈົ່ງບັງເກີດມີແກ່ເຈົ້າມູນລະສັດທາ ສັດທາຍາດໂຍມທັງຫຼາຍ ເໝິດທຸກທ່ານທຸກຕົນທຸກຄົນເດີ ແລະກະມີຄອບຄົວແມ່ນ້ອຍ ບ້ານໂພນສະອາດເນາະ ມີປັດໄຈມາອະນຸໂມທະນາຊື່ສີທາກຸຕິ ມີປັດໄຈ 300,000 ກີບ ອັນນີ້ແມ່ນ້ອຍເດີ ສັດທາຫຼັກເນາະ ເພິ່ນໄດ້ອະນຸໂມທະນາ ກໍຂໍຂອບອົກຂອບໃຈເດີແມ່ນະເດີ ໃຫ້ທຳມາຄ້າຂຶ້ນ ທຳການຄ້າຫາກຳໄລໄດ້ງ່າຍເດີແມ່ນະເດີ ຂາຍສິ່ງໃດກໍໃຫ້ໄດ້ກຳໄລນັ້ນແມ່ນໂຊກໝານເດີ ບໍ່ເຈົ້າ ເມື່ອເຈົ້າອອກຈາກບ້ານ ຂາຍນັ້ນຂາຍນີ້ ໃຫ້ມີແຕ່ຄົນຫຸ້ມຕ້ອມຫຸ້ມຊື້ນຳເຈົ້າຢູ່ບໍ່ເຊົາເດີ ໃຫ້ຈະເລີນຮຸ່ງເຮືອງຮຸ່ງເຮືອງ ແລະກະມີຄອບຄົວສັດທາແມ່ແກ້ວ ເອົາ ອັນນີ້ກະແມ່ແກ້ວເດີ ບ້ານໂພນສະອາດ ເພິ່ນກະໄດ້ມາຕໍ່ຍອດ 300,000 ກີບ ຊື່ສີທາກຸຕິ ສັດທາຍາດໂຍມ ອັນນີ້ກະຂອບອົກຂອບໃຈສຳລັບສັດທາຍາດໂຍມ ຜູ້ວ່າຍັງບໍ່ທັນເນາະ ຜູ້ໃດຢາກມາປະກອບສ່ວນກະທັກມາທາງເຟສເດີ ຫຼືວ່າທາງເຟສຄູບາກະໄດ້ເນາະ ພະອາຈານວິໄຊກະດີກະໄດ້ ສັດທາຍາດໂຍມ ຫຼືວ່າທາງເຟສນີ້ກະໄດ້ ຫົງສາເທບໄກສອນ ທາງພໍ່ແມ່ຄູບາອາຈານເນາະ ເພື່ອເປັນບຸນເປັນກຸສົນ ໃຫ້ຈະເລີນໃນຄວາມງາມຄວາມດີ ໃນມາປະກອບສ່ວນ ໃນອະນຸໂມທະນາ ໃນການສ້າງສາພັດທະນາວັດວາອາຮາມ ແລະກະຕາມດ້ວຍແມ່ອອກ ແມ່ອອກບຸນນຳ ເອົາ ແມ່ອອກບຸນນຳເດີ ສັດທາຫຼັກ ຫຼືວ່າເປັນຜູ້ປະກອບສ່ວນສ້າງມຸງຫຼັງຄາກຸຕິ ຫຼືວ່າປະກອບສ່ວນປັດໄຈຊື່ສີ ມີປັດໄຈ 399,000 ກີບ ໂອ້ຍ ເລກງາມເດ້ 99 ເດ້ເນາະ ອັນນີ້ແມ່ອອກບຸນນຳເດີ ສາທຸໂມທະນາບຸນເດີ ກ້າວໄປກ້າວມາ ກ້າວລ່ຳກ້າວລວຍ ກ້າວໜ້າກ້າວຫຼັງ ເພິ່ນວ່າ ກ້າວໄປເລື້ອຍໆ ອັນນີ້ກໍຖືວ່າສັດທາຍາດໂຍມທີ່ໄດ້ມາອະນຸໂມທະນາ ກໍຖືວ່າລາຍຊື່ສຽງລຽງນາມກໍອ່ານໄປແລ້ວ ກໍສະເຫຼີຍທາງໂລກໂຊຊຽວ ທາງເຟສນີ້ແຫຼະເນາະ ເອົາ ສັດທາຍາດໂຍມ ຖືວ່າຜູ້ໃດທີ່ຍັງບໍ່ທັນອະນຸໂມທະນາ ຢາກມາປະກອບສ່ວນສ້າງສາບູລະນະປະຕິສັງຂອນວັດວາອາຮາມ ຊື່ສີກຸຕິ ຢູ່ທາງວັດເຮົານີ້ ກະຈະເລີນພອນເດີ ສັດທາຍາດໂຍມ ຄອມເມັນຢູ່ໃນໄລຟ໌ສົດນີ້ກະໄດ້ ຂ້ານ້ອຍຢາກໂມທະນາເທົ່ານັ້ນ ແລ້ວແຕ່ກຳລັງສັດທາແມ່ອອມຫອກ 40 50 ກະໄດ້ ເພື່ອເສີມຮັກສາບຸນປະເພນີ ຫຼືວ່າປະເພນີວັດທະນະທຳ ປັດໄຈເສຍສະຫຼະເທື່ອລະ 10 ເທື່ອລະ 5 ທ່ານມາເພິ່ນບໍ່ຈົ່ມ ເພິ່ນວ່າ ເຖິງວ່າຫຼາຍແລະໜ້ອຍ ແລ້ວແຕ່ສັດທາຂອງເຈົ້າເດີ ແມ່ອອກບໍ່ອອກເນາະ ບຸນເຮົາໄປທຳບຸນນີ້ ແມ່ອອກປູກຝັງໄວ້ ປຽບເໝືອນເຮົາໄປຝັງໄວ້ແລ້ວ ມັນກະຈະອອກດອກ ກະເປັນບຸນຂອງເຮົາ ຖ້າເຮົາໄປຊື້ກິນ ຊື້ຢູ່ ຊື້ໃຊ້ນີ້ ປຽບສະເໝືອນເຮົາຖິ້ມລົງນ້ຳ ເຮົາກິນອີ່ມແລ້ວ ມື້ອື່ນເຮົາກະຢາກອີກເດ້ ແມ່ອອກບໍ່ອອກ ປັດໄຈເຮົານີ້ນາ ວ່າເຮົາມີປັດໄຈແລ້ວ ເຮົາກະທຳບຸນສ່ວນໜຶ່ງ ແລະກະໃຊ້ຊີວິດປະຈຳອີກສ່ວນໜຶ່ງ ໃຫ້ລູກໃຫ້ຫຼານອີກສ່ວນໜຶ່ງ ເອົາໄປຝັງໄວ້ ກະຄືໄປຝາກຊື່ຝາກສຽງ ຢູ່ໃນວັດໃນວາກະສ່ວນໜຶ່ງ ຕໍ່ຍອດບູລະນະປະຕິສັງຂອນໃຫ້ແກ່ວັດວາອາຮາມ ເພາະວ່າເພິ່ນວ່າເງິນນີ້ບໍ່ແມ່ນຂອງຜູ້ໃດ ເພິ່ນວ່າ ໃຜຮັກສາໄດ້ ຜູ້ນັ້ນກະໃຊ້ດົນ ແມ່ອອກບໍ່ອອກ ບໍ່ແມ່ນ ມັນບໍ່ມີເຈົ້າຂອງໃດ ເງິນນີ້ ເພາະວ່າມັນເປັນຊັບທີ່ວ່າເຮົາຄວນຮັກສາ ແລະ ຄວນທີ່ຫາມາໄດ້ດ້ວຍເຫື່ອດ້ວຍແຮງ ແລະ ກະມາສ້າງຄວາມງາມຄວາມດີຢູ່ໃນຄອບຄົວເຮືອນຊານ ຢູ່ໃນເຮືອນເຮົາ ເພື່ອເຮົາຈະສ້າງລຸກປຸກຂຶ້ນ ເພື່ອຈະດຳລົງຊີວິດຢູ່ໃນເປັນມະນຸດນີ້ ຢູ່ໃນໂລກວັດຕະສົງສານນີ້ ຖ້າເຮົາມີກຳລັງ ມີເຫື່ອແຮງ ຫາປັດໄຈ ກະໃຫ້ທຳບຸນນຳ ເອົາໄປໃຊ້ນຳ ເອົາໄປເຮັດທຸລະກິດໄປພ້ອມ. ອັນນີ້ກໍຖືວ່າເຮົາກໍແບ່ງສ່ວນ ແມ່ອອກບອກ ແບ່ງສ່ວນໃນການບໍລິຫານປັດໄຈ ຫຼືວ່າເຮົາບໍ່ໄດ້ ໄດ້ແຕ່ສ່ວນດຽວ ຊິໄປທຳບຸນພັດເບິດເລີຍ ອັນນີ້ກໍເປັນບັນຫາໜຶ່ງ. ເຊັ່ນວ່າ ເຮົາໄດ້ 10 ເຮົາກໍໄປທານ 5000 ແມ່ອອກບອກ ເຮົາໄດ້ 20000 ເຮົາກໍໄປທານ 10 ໄດ້ 30 ກໍໄປທານ 10000 ສົມມຸດນະ ມີເງິນ ຄັນໄປຊື້ເບິດເດ້ ບັດນີ້ ໃຫ້ລູກໃຫ້ຫຼານບໍ່ມີ ກໍຊິບໍ່ເປັນບຸນ ແມ່ອອກບອກເນາະ. ສະນັ້ນເຮົາກໍທານແດ່ ກິນແດ່ ໄປແດ່ ໃຊ້ແດ່ ຖ້າວ່າເອົາໄປທຳບຸນເບິດ ເຮົາກໍຊິບໍ່ມີເງິນໃຊ້ຊີວິດປະຈຳວັນຢູ່ໃນຄອບຄົວ ຫຼືວ່າແມ້ແຕ່ຊີວິດເຮົາເອງໄດ໋. ໃນການໃຫ້ທານນີ້ ໃຫ້ທານໃນສິ່ງທີ່ເຮົາມີ ແລະ ພໍພຽງ ທານດ້ວຍຄວາມພໍໃຈ ມີສ່ຳໃດທານສ່ຳນັ້ນຈົນເບິດ ສຸດທ້າຍມັນກໍບໍ່ເປັນບຸນ ເພາະວ່າຜົນຊິຕາມເຮົາມາກໍຄື ເຮົາທານໝົດແລ້ວ ເຮົາໃຫ້ໄປທຳບຸນໝົດແລ້ວ ໂດຍທີ່ບໍ່ແບ່ງໄວ້ໃນສ່ວນໜຶ່ງ ເຮົາກໍຈະຊິບໍ່ເປັນບຸນ ແມ່ອອກບອກເດີ ເພາະວ່າມັນກໍຊິຈົ່ມຫາອີກແລ້ວ ໄປໃຫ້ ໄປລົງວັດລົງວາທຳບຸນໄປແລ້ວ ປັດໄຈກໍໝົດ ຈົ່ມໄປນຳ. ອັນນີ້ ອັນນັ້ນແຫຼະວ່າການໃນຂະນະທີ່ການໃຫ້ທານນີ້ ເຮົາຕ້ອງແບ່ງ ແມ່ອອກບອກ ເຮົາຕ້ອງສະຫຼະສ່ວນໜຶ່ງ ໄປເອົາໄວ້ອີກສ່ວນໜຶ່ງ ກໍເປັນສອງສ່ວນ ໃນການສ້າງຄວາມງາມຄວາມດີນະ ສ້າງໃຫ້ຖືກທີ່ມີກຸສົນ ມັນວ່າ ຄັນສ້າງບໍ່ຖືກທີ່ ຄືຈົ່ມໄປຈົ່ມມານີ້ ກໍບໍ່ໄດ້ອານິສົງໃດ໋. ທານແລ້ວກໍເສຍດາຍຈົ່ມພາຍຫຼັງ ທານແລ້ວກໍໃຫ້ເປັນບຸນ ແມ່ອອກບອກ ທານນ້ອຍກໍໄດ້ຫຼາຍ ເພິ່ນວ່າ ທານດ້ວຍໃຈ ບໍ່ໄດ້ເສຍ ບໍ່ໄດ້ເອີ້ນຫາ ບໍ່ໄດ້ ມັນບໍ່ເບິດເດ້. ຄັນເຮົາທຳບຸນເບິດແລ້ວ ເຮົາກໍເສຍດາຍ ບັດນີ້ເງິນເຮົາບໍ່ມີແນວຊິໃຊ້ເດ້ ກໍເປັນທຸກເດ້ ແມ່ອອກບອກ. ເປັນໃດຈະເປັນທຸກ ເພາະວ່າໃນເມື່ອເງິນເບິດແລ້ວ ມັນກໍຊິທຸກໃຈເນາະ ຫາເພື່ອຊິໄດ້ກໍພໍແຮງ. ສະນັ້ນແລ້ວ ໃນການໃຫ້ທານນີ້ ສັດທາຍາດໂຍມ ໃຫ້ທານພໍພຽງ ໃຫ້ທານໃນຖານະທີ່ວ່າເຮົາມີ ແລ້ວເຮົາກໍຈະໃຫ້ຄົນສ່ຳໃດສ່ຳໜຶ່ງ ຄືອາດຕະມາພາບທີ່ລົມຫັ້ນແຫຼະ ຖານະຄືການໃຫ້ ຜູ້ໃຫ້ຈະສູງຢູ່ຄົນຜູ້ຮັບ ຜູ້ຮັບກໍຈະຢູ່ຕ່ຳກວ່າເຮົາຢູ່ສະເໝີ. ນັ້ນແຫຼະ ຜູ້ທີ່ຈະໃຫ້ໄດ້ກໍຕ້ອງມີຄົນທີ່ມີສິນ ສິນຫ້າຄົບສົມບູນ ກໍແລ້ວຜູ້ນັ້ນແຫຼະເປັນຜູ້ສູງສົ່ງ ຖືວ່າມະນຸດເປັນຜູ້ປະເສີດແລ້ວ ຖືວ່າເຂົາເຈົ້າມີບຸນຫຼາຍ ມີບຸນມາກ່ອນ ແລ້ວກໍເຂົາກໍເຄີຍຮັກສາບຸນມາແລ້ວ ແລະ ຄົນເຄີຍທຳບຸນມາກ່ອນ ເຂົາກໍຈະ ຄົນທີ່ເຂົາເຄີຍທຳບຸນນີ້ ເຂົາຈະບໍ່ເສຍດາຍພາຍຫຼັງໃດ໋ ແມ່ອອກບອກເນາະ. ເຂົາທຳບຸນແລ້ວເຂົາກໍຈະດີອົກດີໃຈ ແລະ ບຸນອານິສົງມັນກໍຈະເກີດໃຫ້ເຮົາ ທຳບຸນໂດຍທີ່ບໍ່ຫວັງຜົນຕອບແທນເດ້ ແມ່ອອກບອກ. ແມ່ນທຳບຸນແລ້ວກໍໃຫ້ໄດ້ດຽວນີ້ ເຮັດມື້ນີ້ໃຫ້ໄດ້ມື້ແລງ ເຮັດມື້ເຊົ້າໃຫ້ໄດ້ມື້ແລງ ເຮັດມື້ແລງໃຫ້ໄດ້ມື້ອື່ນ ບໍ່ມີ ແມ່ອອກບອກ. ບາງຄົນລະຈົ່ມຫຼາຍລາງ ສັດທາຍາດໂຍມ ທັງໆທີ່ບາງທີກະຕົວເອງເຮັດບຸນຢູ່ ແຕ່ວ່າຍັງພົບບັນຫາ. ບັນຫານີ້ມັນຊິມີ ໜຶ່ງ ບັນຫາທາງໃຈ, ບັນຫາທາງຄອບທາງຄົວ, ບັນຫາທາງການເຮັດວຽກເຮັດງານ. ອັນນີ້ ທັງໆທີ່ເຮົາຂ້ານ້ອຍຄືວ່າເຮັດບຸນຢູ່ນາ ແຕ່ວ່າຄືບໍ່ເຫັນປະສົບຄວາມສຸກຄວາມຈະເລີນນຳໝູ່ ຄືວ່າຍັງມີທຸກຢູ່ນະ. ມີການມີປັດໄຈໜຶ່ງ ເຫດໜຶ່ງທີ່ວ່າລົງວັດລົງວາ ແຕ່ຍັງປະສົບບັນຫາຫຼາຍຢ່າງ. ອັນນີ້ຍັງຈົ່ມຫາ ຍັງໄປບໍ່ຂ້າມມາບໍ່ ໄປມາຄ້າຂອງບໍ່ສະດວກບໍ່ສະບາຍເດ້. ອັນນີ້ກໍມີຫຼາຍ. ສະນັ້ນແຫຼະ ໃຫ້ເຂົ້າໃຈວ່າ ການທຳບຸນບໍ່ແມ່ນມັນຊິໄດ້ໂລດ ແມ່ອອກບອກເດີ. ປຽບສະເໝືອນເຮົາປູກເຂົ້າ ປູກຜັກ ປູກຫຍ້າ ປູກໝາກເຜັດ ໝາກອຶ ປູກແລ້ວ ຫວ່ານແລ້ວຊິໄດ້ດຳໂລດ ບໍ່ແມ່ນ. ປູກແລ້ວຊິໄດ້ກິນເຜັດ ໄດ້ກິນໝາກ ບໍ່ເປັນໄດ໋ ແມ່ອອກບອກເນາະ. ສະນັ້ນ ທຳບຸນກໍທຳໄປເລື້ອຍໆ ຮັກສາໄປເລື້ອຍໆ. ຄັນເຮົາເຮັດບຸນແລ້ວ ເຮົາທຳໄປແລ້ວ ປ້າ ເຮົາໄດ້ຫຼາຍແລ້ວໂຍ ມັນກໍບໍ່ເຮັດແລ້ວເນາະ ແມ່ອອກບອກເນາະ. ສະນັ້ນແຫຼະ ເຮົາຕ້ອງເຂົ້າໃຈວ່າການເຮັດບຸນຄືການສະສົມບຸນ ບໍ່ໃຫ້ສະສົມບາບຫຼາຍກວ່າ ໃຫ້ບຸນນີ້ຫຼາຍກວ່າບາບ ແມ່ອອກບອກເດີ. ເຮັດໃດເຮົາຈັ່ງຊິຮູ້ວ່າເຮົາເຮັດບຸນຫຼາຍ ແລະ ເຮັດໃດເຮົາຊິຮູ້ວ່າເຮົາທຳບາບຫຼາຍ? ລະຫວ່າງບຸນກັບບາບ ໂຕໃດຫຼາຍກວ່າກັນ? ບາດນີ້ ອັນນີ້ກໍຫຼາຍຄົນທີ່ຖາມເຂົ້າມາ. ການທຳບຸນນີ້ ເຮັດທຸກມື້ກໍໄດ້ທຸກຍາມ. ແມ່ອອກມອງເດີ. ຄືໃສ່ບາດໃຫ້ພໍ່ແມ່ຄູບາອາຈານ ບິນທະບາດຍາມມື້ເຊົ້າຫັ້ນ ກໍເປັນບຸນລາຍວັນ ເປັນບຸນທຸກເຊົ້າທຸກແລງ. ໃສ່ບາດໃຫ້ເພິ່ນ ເພິ່ນກໍໄດ້ຮັບສ່ວນບຸນກຸສົນ ໄດ້ສັນ ພັດຕາຫານ ກໍໄດ້ຢາດນ້ຳໄມ້ທານ ອຸທິດສ່ວນບຸນກຸສົນໄປຫາຍາດຕິພີ່ນ້ອງ ຫຼືວ່າສັບພະສັດທັງຫຼາຍ ເຈົ້າກຳນາຍເວນຂອງເຮົາຫັ້ນນະ ເພິ່ນກໍຈະໄດ້ຮັບບຸນຈາກເຮົາ. ຄັນເຮົາມີກຳຫຼາຍ ເຮົາກໍທຳມາຄ້າຂອງກໍບໍ່ຢາກຂຶ້ນປານໃດ ເພາະມັນມີຜູ້ມາຈອງກຳຈອງເວນຢູ່. ບາງຄົນກໍມາກຳຈັດປັດເປົ່າ ເສຍເຄາະເສຍເຂັນ. ອັນນີ້ກໍສ່ວນໜຶ່ງ ເຮົາກໍຕ້ອງເສຍເຄາະໃນຕົວເຮົາ ເຮົາເດ້ວ່າເຮົາເຄາະຫຍັງແດ່ ເຮົາເຮັດຫຍັງແດ່ ເຮົາເສຍເຄາະແບບໃດ ຈັ່ງມັນຊິອອກ. ໃຫ້ເບິ່ງວ່າເຮົາເຮັດເຄາະ ຫຼືເຮົາສ້າງເອງ ເຮົາກໍຕ້ອງແກ້ເອງ ມັດເອງ ຫຼືຕ້ອງແກ້ເອງ ນີ້ເຄາະມັນຈັ່ງຊິຫຼຸດຊິໄປນະ. ໃຫ້ຄົນອື່ນເຮັດໃຫ້ມັນກໍບໍ່ອອກ ເພາະຈິດໃຈເຮົາຍັງເຕັມໄປດ້ວຍອະວິຊຊາ ຫຼືວ່າເຕັມໄປດ້ວຍວິຊາມານ. ບາງຄົນໄດ້ລົງວັດ ລົງມາທຳບຸນ ນີ້ອອກ ອັນນີ້ກໍຫຼາຍຄົນໃນຫຼາຍບ້ານ ກໍບໍ່ວ່າບ້ານໃດ ບໍ່ເວົ້າໃຫ້ຟັງຊື່ໆດອກ ເວົ້າ ລົງວັດລົງວາ ນຶກວ່າໄດ້ບຸນເດ້ ບາງຄົນກໍລົງມາວັດລົງວານີ້ ກໍມາທຳບຸນ ສຸດທ້າຍກໍມາເບິ່ງນັ້ນເບິ່ງນີ້ ລົງເພື່ອຢາກໄດ້ກໍມີ ແມ່ອອກບອກໄດ໋. ມັນຄົນເຮົານີ້ ມັນຄືວ່າຄົນຄົນນີ້ຫຼາຍພັນແປດປະການພຸ້ນເດ້ ແມ່ອອກ ນີ້ຄິດຈິດໃຈມັນຕ່າງດຽວ. ລົງວັດໜຶ່ງ ຄົນຄູ່ທີ່ຈະລົງວັດໄດ້ນີ້ ຄົນທີ່ມີຈິດໃຈສະຫຼະ ແມ່ອອກບອກເດີ ຄົນທີ່ຈະລົງວັດໄດ້ຫັ້ນນະ ຄົນທີ່ຈະເປັນບຸນເປັນກຸສົນນີ້ ຄົນທີ່ສະຫຼະເວລາ. ເວລາຢູ່ໃສ? ກໍເສຍສະຫຼະເວລາຢູ່ທາງບ້ານ ຢູ່ທາງເຮືອນ ຈຶ່ງຊິລົງມາວັດໄດ້. ຄັນວ່າຄົນບໍ່ເສຍສະຫຼະວຽກ ເສຍສະຫຼະງານ ບໍ່ເສຍສະຫຼະເວລາອັນມີຄ່າຢູ່ທາງບ້ານທາງເຮືອນ ໄດ້ລົງມາວັດນີ້ກະຄິດຄຳນຶງຢູ່ນີ້ກະຍາກໄດ໋. ຄົນທີ່ບໍ່ເສຍສະຫຼະນີ້ ລົງວັດລົງວານີ້ກະຍາກທີ່ສຸດ ເພາະວ່າບາງຄົນກະຕັ້ງໃຈ ແມ່ອອກບໍ່ ຕັ້ງໃຈລົງວັດ ກໍວ່າຢາກໄດ້ບຸນນະ ລົງມາເອົາບຸນ. ອັນນີ້ຄືບູຮານເພິ່ນວ່າ ລົງວັດແລ້ວລົງມາເອົາບຸນເດີ. ກໍບໍ່ໄດ້ລົງວັດແລ້ວໄດ້ບຸນໂລດ ໂອ້ ມັນກໍຊິບໍ່ໄດ້ລົງ ມັນກໍຊິບໍ່ໄດ້ບຸນຫຼາຍປານນັ້ນບໍ? ສະນັ້ນແຫຼະ ບຸນນີ້ ຄັນເຮົາຄິດດີ ທຳດີ ປະພຶດດີ ອັນນີ້ບຸນມັນກໍໄດ້ໄດ໋ ແມ່ອອກ ຢູ່ເຮືອນກໍໄດ້ບຸນ. ຄັນລົງວັດລົງວາກໍຈິດໃຈບໍ່ມີຄວາມເມດຕາ ບໍ່ມີຄວາມເປັນບຸນເປັນກຸສົນ ກໍໂຍ ລົງວັດກໍບໍ່ໄດ້ບຸນໄດ໋ ແຖມຊິໄດ້ບາບຕື່ມນີ້ ແມ່ອອກບອກໄດ໋. ເຫັນແຕ່ຫຼວງປູ່ເສີມເພິ່ນວ່າເທດ ລົງ ແມ່ອອກ ລົງວັດລົງວາ ລົງມາແທກນັ້ນແທກນີ້ ມາແທກສາລາ ໂອ້ ສາລາຍາຄູນີ້ງາມບໍ່? ຄືຊິຮົກແທ້ ຈົວຍາຄູໄປຢູ່ໃສເບິດ ຄືບໍ່ເຫັນກວາດ ອັນນີ້ກໍຊິບໍ່ໄດ້ບຸນແລ້ວເດ້ ແມ່ອອກເດ້. ໄປລົງໄປຕິຍາຄູຢູ່ວັດນີ້ກໍໂຍ ອັນນີ້ກໍຊິໄດ້ທັງບຸນ ກໍຈັກຊິໄດ້ບຸນ ຈັກຊິໄດ້ບາບເດ້ ແມ່ອອກເນາະ. ອັນນີ້ມີແຕ່ເຮົາເຂົ້າໃຈນຳກັນ ອັນນັ້ນກໍເພາະວ່າມັນກໍຢູ່ກັບເພິ່ນ ເພິ່ນເຮັດເພິ່ນກໍໄດ້ບຸນ ເພິ່ນບໍ່ເຮັດເພິ່ນກໍບາບເດ້ ແມ່ອອກເນາະ. ສ່ວນຍາຄູເພິ່ນຂີ້ຄ້ານເພິ່ນກໍບາບເດ້ ກິດຈະວັດຂອງເພິ່ນ ແມ່ນບໍ່? ເຮົາຊິໄປຕິເພິ່ນກໍບໍ່ໄດ້ເດ້ ແມ່ອອກເດີ. ສຳຄັນກໍຄືເຮົາຕ້ອງຮັບຜິດຊອບໃນເຮືອນເຮົາ ບໍລິຫານໃນເຮືອນຊານຂອງເຮົານີ້ ມັນງາມຫັ້ນນະ. ສົມມຸດຢູ່ໃນເຮືອນເຮົານີ້ ເຮົາບໍລິຫານທີ່ສຸດ ດີທີ່ສຸດ ສະອາດຕາ ເປັນບຸນເປັນກຸສົນ ບອກລູກບອກຫຼານ ບອກໄດ້ໃສ່ຟັງ ບໍ່ໄປກະເລີດນັ້ນກະເລີດນີ້ ຄົນຜູ້ນັ້ນມີບຸນໄດ໋ ຈຶ່ງສາມາດບອກລູກຫຼານຢູ່ໃນເຮືອນໃນຊານນີ້. ຄັນເຮົາບໍ່ເປັນພໍ່ເປັນແມ່ນີ້ ບອກລູກບອກຫຼານບໍ່ໄດ້ນີ້ ເຮົາກໍມີກຳ ແມ່ອອກ ເພິ່ນຈັ່ງບໍ່ຟັງເຮົາ. ເຮົາບໍ່ເປັນພໍ່ເປັນແມ່ແທ້ໆ ລູກຍັງບໍ່ຟັງນີ້ ໄປນັ້ນໄປນີ້ ບອກ 10 ເທື່ອ ວ່າ 10 ທີກໍຍັງບໍ່ເຂົ້າຫູເຂົ້າຕານີ້ກໍໂຍ ເປັນ ມັນແລ້ວກໍເປັນໄດ້ບັດນີ້ ຄືຄົນເຮົານີ້ມີກຳເດີ ແມ່ອອກເດີ ເພາະເຮົາບໍ່ເຄີຍຟັງຄົນອື່ນ. ເຮົາບໍ່ເຄີຍຟັງຄົນອື່ນ ແລະໃຫ້ຄົນອື່ນມາຟັງເຮົາ ແລະກຳຕົວນັ້ນນີ້ຊິມາຕອບສະໜອງເຮົາ. ໂອ້ ເຮົາລະຄືບອກລູກຫຼານນີ້ບໍ່ຟັງຈັກຄົນ. ບອກໄປມື້ໜ້າໄປສວນ, ບອກໄປສວນໄປມື້ໜ້າ, ບອກເຮັດວຽກ ຈັກໜ້ອຍກ່ອນ. ອັນນີ້ມັນມີກຳໄດ໋ ແມ່ອອກໄດ໋. ຄົນມີກຳ, ຄົນມີກຳນີ້ ຄົນທຸກຄົນນີ້ມີກຳເບິດ ແມ່ອອກ. ໃຜກໍມີກຳ, ຂ້ອຍກໍມີກຳ, ເຈົ້າກໍມີກຳ. ກຳນີ້ໜຶ່ງ ແມ່ອອກເວົ້າເດີ, ກຳນີ້ ກຳທີ່ອະດີດ ໃນອະດີດຕະຊາດ ອີກສ່ວນໜຶ່ງ ແລະກະກຳໃນປັດຈຸບັນ ກໍຄືກຳທີ່ເຮົາສ້າງມາເອງ ແມ່ອອກເວົ້າ ໃຫ້ເຂົ້າໃຈນັ້ນ ວ່າປັດຈຸບັນນີ້ເຮົາເຮັດແນວໃດ, ເຮົາສ້າງຂຶ້ນອີ່ຫຍັງແດ່, ເຮົາສ້າງກຳດີບໍ່? ສ້າງກຳແບບໃດ? ເຮົາຊິເຂົ້າໃຈວ່າເຮົາສ້າງກຳແນວໃດ. ຄັນຜູ້ໃດບໍ່ຮູ້ວ່າຕົວເອງສ້າງກຳແນວໃດ ແລະຕອນນັ້ນຖືວ່າກໍຍາກທີ່ສຸດຊິເຂົ້າໃຈຄຳວ່າກຳ. ກຳຄືການກະທຳຂອງເຮົາ, ເຮົາເຮັດດີກັບຄົນໃດ ກຳນັ້ນກໍຍ່ອມຕອບສະໜອງດີກັບເຮົາ. ຖ້າເຮົາເຮັດບໍ່ດີກັບຄົນອື່ນ ໄປຈົ່ມ ໄປດ່າ ໄປປ່ອຍ ໄປວ່າເຂົາ ສຸດທ້າຍເຂົາກໍວ່າເຮົາຄືນ, ເຂົາກໍມາດ່າເຮົາຄືເກົ່າ ແມ່ອອກບອກ. ກຳເປັນຜູ້ໃຫ້ຜົນ, ກຳເປັນແດນເກີດ, ກຳເປັນທີ່ເພິ່ງອາໄສ, ກຳເປັນຜູ້ຕິດຕາມ. ອັນນີ້ມັນກຳເບິດໄດ໋ ແມ່ອອກໄດ໋. ກຳເປັນຜູ້ສືບທອດ. ອັນນີ້ກໍແມ່ນກຳ ສັບປະປະກັດສະກາລະນັງ, ກຳເປັນຜູ້ໃຫ້ຜົນ, ອັນຜູ້ບໍ່ທຳບາບທັງປວງ, ຜູ້ບໍ່ທຳກຳ ບໍ່ທຳບາບທັງປວງ ເປັນຜູ້ປະເສີດ. ສະນັ້ນແລ້ວ ມື້ນີ້ກໍຊິມາສະແດງ ຫຼັກໆກໍຄືມາສະແດງຄວາມມົກຂອບໃຈສັດທາຍາດໂຍມ ທີ່ໄດ້ມາຮັບຊົມຮັບຟັງການໄລຟ໌ສົດໃນມື້ນີ້. ກະຊິບໍ່ໄດ້ເວົ້າຫຼາຍ, ກະຊິຫຼາຍເຕີບພໍສົມຄວນ ແລະກະສະແດງຄວາມດີອົກດີໃຈສັດທາຍາດໂຍມຜູ້ໃດທີ່ມາໂປໂມທະນາ ຊ່ວຍເຫຼືອ ບໍລິຈາກ ມີສັດທາຮ່ວມປະກອບສວນຊື່ສີ ກະສາທຸໂມທະນາບຸນເດີແມ່ອອກເດີ. ຖ້າຜູ້ໃດຍັງບໍ່ທັນຢາກໂປໂມທະນາຊ່ວຍເຫຼືອ ບູລະນະປະຕິສັງຂອນວັດວາອາຮາມ ຊ່ອຍພໍ່ແມ່ຄູບາອາຈານ ກະໃຫ້ຄອມເມັນ ຫຼືວ່າແຊັດທັກ ສົ່ງມາທາງເບີໂທຫາຄູບາກໍໄດ້ເດີ, ເພື່ອວ່າເຮົາຢາກໂມ ຢາກປະກອບສ່ວນນຳເພິ່ນ ສ້າງວັດສ້າງວາ ຖ້າກຸຕິວິຫານ ໃຫ້ຢາກທຳບຸນຮ່ວມເພິ່ນ ກະສາທຸໂມທະນາບຸນເດີ ອັນຍິ່ງໃຫຍ່. ສັດທາຍາດໂຍມກໍຂໍເປັນບຸນເປັນກຸສົນນຳດຽວ ເພື່ອວ່າເຮົາສ້າງບຸນ ກໍຄືທີ່ອາດຕະມາພາບໄດ້ກ່າວວ່າ ຂຸດນ້ຳບໍ່ ກໍ່ສາລາ ກຸຕິວິຫານ ສ້າງສະພານຂ້າມແມ່ນ້ຳ ຖືວ່າເປັນບຸນອັນຍິ່ງໃຫຍ່. ຄົນທີ່ໄດ້ໄປໄດ້ໄຕ່ຄົວ ກໍໄດ້ຄວາມຮອດຟັງ ກໍຖືວ່າໄດ້ບຸນໃນຜູ້ນັ້ນໄດ້ແມ່ອອກບໍ່? ຜູ້ທີ່ເຮັດນີ້ກໍໄດ້ບຸນ ຄືສ້າງກຸຕິນີ້ກໍເຮັດໃຫ້ພໍ່ແມ່ຄູບາອາຈານ ຈົວເນນເທນຖາວ ຫຼາຍບ້ານຫຼາຍເມືອງ ຫຼາຍພັກຫຼາຍແຂວງມາອາໄສຢູ່ ກໍຖືວ່າເຮົາກໍໄດ້ກຸສົນ ໄດ້ຄວາມງາມຄວາມດີ ເອີ້ນວ່າວັດຖຸຄົງທານ ເພິ່ນວ່າ. ໃນເມື່ອເຮົາທານໄປແລ້ວ ກໍບໍ່ມີໃຜເອົາໄປນຳໄດ້, ເຮັດກຸຕິກໍບໍ່ມີໃຜຊິໄປມ້າງອອກ ແມ່ນບໍ່? ເອີ້ນວ່າວັດຖຸຄົງທານ. ເຮົາເຮັດແລ້ວກໍເຮົາກໍໄດ້ບຸນ ແມ່ນບໍ່ເດີ? ນີ້ຜູ້ໃດຢາກໂປໂມທະນາບໍລິຈາກສີ ກໍຈະເລີນພອນເດີແມ່ເດີ. ຊ່ວຍເຫຼືອພໍ່ແມ່ຄູບາອາຈານ ສີຖັງໜຶ່ງກໍ 500,000 ກີບໄດ໋ແມ່ ບໍ່ແພງ. ຖ້າເປັນເງິນບາດກໍພັນກວ່າບາດເນາະ. 500,000 ກີບຕໍ່ຖັງໜຶ່ງ ສີຖ້າໄມ້ ຫຼືວ່າສີຖ້າປູນ ເພາະວ່າຊ່ວງນີ້ກໍກຳລັງບູລະນະ. ຢາກໄດ້ທັງສອງຢ່າງ ແມ່ບອກ ທັງສີຖ້າໄມ້ ແລ້ວກໍສີຖ້າປູນພ້ອມ ເພາະວ່າກໍຍັງຂາດຫຼາຍ. ສະນັ້ນ ສັດທາຍາດໂຍມຜູ້ໃດຢາກປະກອບສວນ ຢາກໂປໂມທະນາຊ່ວຍເຫຼືອ ເທື່ອລະ 10 ເທື່ອລະແສນ ສອງແສນ ເປັນສັດທາຮ່ວມ ກະສາທຸໂມທະນາບຸນເດີ ສັດທາຍາດໂຍມ. ບໍ່ເລືອກຊັ້ນວັນນະ ບໍ່ເລືອກພະແລະເນນ ກະປະກອບສ່ວນໄດ້. ຜູ້ຍິງຜູ້ຊາຍກໍດີ ຜູ້ຍິງແຮ່ງໄດ້ ຜູ້ຊາຍແຮ່ງດີ ມາໂປໂມທະນາສ້າງບາລະມີໃຫ້ແກ່ພໍ່ແມ່ຄູບາອາຈານ ກະສາທຸ ທັກແຊັດທັກຖາມໄດ້ເດີ. ເອົາລະ ສົດນີ້ກະຊິຂໍໂຈະໄວ້ສ່ຳນີ້ ໃຫ້ແກ່ສັດທາຍາດໂຍມ ຜູ້ທີ່ໄດ້ເຂົ້າມາ ຜູ້ທີ່ໄດ້ເຂົ້າມາຮັບຊົມຮັບຟັງ ກະຄັນເຂົ້າໃຈແລ້ວ ກະສາທຸໂມທະນາບຸນ ກົດໄລກົດແຊ ເປັນທຳມະທານໃຫ້ແກ່ຄູບາອາຈານແດ່ເດີ ແມ່ອອກໝອກເດີ ໃຫ້ເປັນບຸນກຸສົນນຳກັນນຳດຽວ. ມື້ນີ້ອາດຕະມາພາບກໍມາສະແດງຄວາມດີອົກດີໃຈ ມາສະແດງຮູ້ບຸນຄຸນສັດທາຍາດໂຍມ ສິບຮ້ອຍນ້ອຍໃຫຍ່ ຜູ້ເລືອກສັນວັນນະ ທີ່ໄດ້ເສຍສະຫຼະປັດໄຈເທື່ອລະແສນສອງແສນ ໂດຍສະເພາະມີໂຍມແມ່ຂີ້ເພິ່ນເນາະ ມີປັດໄຈ 500,000 ກີບ ແລະກະສັດທາຍາດໂຍມແມ່ບຸນນຳ 300,000 300,000 ກີບເນາະ ແລ້ວກໍແມ່ແກ້ວ ແມ່ວອນ ແມ່ວອນ 300,000 ສາທຸໂມທະນາເດີແມ່ວອນເດີ ໄດ້ໂມທະນາບຸນກຸສົນໃນພໍ່ແມ່ຄູບາອາຈານ 300,000 ກີບ ແລ້ວກໍແມ່ນ້ອຍກໍ 300,000 ອັນນີ້ກໍໃຫ້ການກຸງລຸງເຮືອງ ໃຫ້ຈະເລີນຈະເລີນ ແລ້ວກໍພ້ອມດ້ວຍແມ່ເພັດດາວັນ ເພິ່ນກໍໄດ້ມາໂມທະນາ ມີປັດໄຈ 500,000 ກີບຄືດຽວ ອັນນີ້ກໍສາທຸເດີແມ່ເພັດເດີ ຈະໄດ້ໂມທະນາສ້າງກຸຕິວິຫານພໍ່ແມ່ຄູບາອາຈານ ກໍໃຫ້ທຳມາຄ້າຂຶ້ນ ເຂົາຈະອວຍພອນໃຫ້ເປັນພອນໄຊອັນປະເສີດ ກຸສົນເກີດຂຶ້ນແລ້ວ ພອນແກ້ວຊິສົ່ງຕາມ ແຕ່ວ່າພອນອັນນີ້ເປັນພອນທິບ 10 ປະການ ຖືວ່າພອນບູຮານແຕ່ປະຖົມມາແລ້ວ ສາທຸເດີ ຂໍໃຫ້ເປັນພອນແກ້ວທັງສາມໃຫ້ລົງລຳ ຄຸນພະພຸດ ຄຸນພະທຳ ແລະ ພະສັງເຈົ້າມາປົກເກົ້າໃຫ້ຢູ່ເຢັນ ໃຫ້ສຸຂີລາບລົ້ນ ຄົນທັງບ້ານໃຫ້ເຂົ້າສາເດີແມ່ເດີ ແນວບໍ່ດີໃຫ້ລົມພັດໄປ ລ່ອງໄຫຼໄປຕາມນ້ຳ ອັນໃດງາມໆ ໃຫ້ທຽບກາຍສົມເຈົ້າທຸກບາດຍ່າງເດີ ບໍ່ວ່າທ້າວຫຼືນາງ ໃຫ້ມາຢູ່ສ້າງແປງບ້ານ ໃຫ້ຮຸ່ງເຮືອງສີ ໃຫ້ສົມເຈົ້າມີຄວາມດີ ມີບາລະມີ ເງິນລ້ານໝົດທຸກອາດທຸກຕົນເດີ ອາຍຸ ວັນນະ ສຸຂະ ພະລະ ໝົດທຸກອາດທຸກຕົນທຸກຄົນດ້ວຍເທີ້ນ ສາທຸ.